ກໍເປັນທີ່ເຂົ້າໃຈກັນວ່າເປັນມື້ອອກພັນສາ ຍາດໂຍມເຂົ້າໃຈຈັ່ງຊັ້ນ ເຮັດບຸນອອກພັນສາ. ຄວາມຈິງມື້ນີ້ບໍ່ແມ່ນມື້ອອກພັນສາ ມື້ປະວາລະນາ ມື້ອື່ນຈັ່ງແມ່ນມື້ອອກພັນສາ ເພາະວ່າຄູບາອາຈານເຮົານີ້ເຂົ້າພັນສາແຮມ 1 ຄ່ຳ ແຮມ 1 ຄ່ຳເດືອນ 8 ເຂົ້າພັນສາ ເວລາອອກກໍຕ້ອງອອກແຮມ 1 ຄ່ຳ ແມ່ນບໍ່ລະ ເດືອນ 11. ບັດນີ້ຄູບາອາຈານບາງອົງບາງບໍ່ເຂົ້າໃຈ ໄປເຂົ້າພັນສາ 15 ຄ່ຳ 15 ຄ່ຳນີ້ຍັງເປັນລະດູຮ້ອນຢູ່ເລີຍ ຂຶ້ນ 15 ຄ່ຳເດືອນ 8 ນີ້ນະ ຍັງເປັນລະດູຮ້ອນຢູ່. ສະນັ້ນເຂົ້າພັນສາລະດູຮ້ອນ ໄປອອກພັນສາລະດູຝົນ ມັນບໍ່ຖືກເດ້. ສະນັ້ນຕ້ອງເຂົ້າພັນສາລະດູຝົນ. ວິທີນັບເດືອນຂອງທາງຝ່າຍທຳມະນີ້ນະ ຕັ້ງແຕ່ແຮມ 1 ຄ່ຳເດືອນ 8 ເປັນຕົ້ນໄປ ຈະເປັນລະດູຝົນ ຊັ້ນເດ້. ສະນັ້ນເຂົ້າຄ່ຳໜຶ່ງກໍຕ້ອງອອກຄ່ຳໜຶ່ງ. ມື້ນີ້ມື້ປະວາລະນາ ກໍຢາກໃຫ້ອອກຕົນຍາດໂຍມໄດ້ເຂົ້າໃຈຄຳວ່າປະວາລະນາ. ປະວາລະນາແປວ່າອອກປາກ ຫຼືວ່າຮ້ອງຂໍໃຫ້ພະເຈົ້າພະສົງເພິ່ນຕັກເຕືອນກັນ ເພາະວ່າພະເຈົ້າພະສົງເພິ່ນຈຳພັນສານຳກັນຕະຫຼອດ 3 ເດືອນ. ມັນມີເລື່ອງກະທົບກະທັ່ງທາງກາຍ ທາງວາຈາ ທາງໃຈ ບໍ່ຫຼາຍກໍໜ້ອຍ. ສະນັ້ນນີ້ ພະພຸດທະເຈົ້າຈຶ່ງມີກົດລະບຽບ ເວລາມື້ປະວາລະນາ ໃຫ້ເວົ້າກັນ ໃຫ້ລົມກັນ ໃຫ້ເປີດອົກເປີດໃຈໃສ່ຊຶ່ງກັນແລະກັນ. ພະເຈົ້າພະສົງອອກພັນສາແລ້ວກໍຈະຈາລິກໄປໝ່ອງຫັ້ນໝ່ອງນີ້ ກ່ອນຈະອອກຈາກກັນນະ ຕ້ອງລົມກັນຊະກ່ອນ ຕ້ອງເຄຍກັນກ່ອນ ເວົ້າກັນໃຫ້ຕົກໃຫ້ແຕກ. ຕ່າງຄົນຕ່າງຢູ່ ຕ່າງຄົນຕ່າງໄປ ນີ້ກໍຈະຜິດກັນ ໄປແບບຜິດກັນນີ້ ມັນໄປຈົ່ມຂວນກັນ ແມ່ນບໍ່ລະ? ມັນກໍບໍ່ຢາກກັບມາຫາກັນເດ້ ມັນຊັງກັນນະ ຕ້ອງເຄຍກັນ ບໍ່ໃຫ້ມີຫຍັງ ເປີດອົກເປີດໃຈຄຸຍກັນດີແລ້ວກໍຄ່ອຍໄປ. ມີຄຳເວົ້າຊີ້ເດ້ ຢາກໃຫ້ພໍ່ຕູ້ໄດ້ນຳເອົາໄປໃຊ້ນຳເນາະ. ຄູບາອາຈານເພິ່ນວ່າຈັ່ງໃດ ສັງຄັງ ພັນເຕ ປະວາເຣມິ ເປັນຕົ້ນນີ້ນະ. ແຕ່ວ່າເພິ່ນວ່າໃຫ້ພະສົງນີ້ນະ ຕັກເຕືອນເພິ່ນ ເພິ່ນວ່າຊີ້ ໃຫ້ພະສົງທັງໝົດນີ້ຕັກເຕືອນ ຖ້າຂ້ານ້ອຍເຮັດຜິດອີ່ຫຍັງທາງກາຍທາງວາຈາ ມັນຈະໃຫ້ເຕືອນຂ້ານ້ອຍແດ່ ອະນຸເຄາະຂ້ານ້ອຍແດ່. ໝາຍຄວາມວ່າໃຫ້ຜູ້ອື່ນນີ້ ໃຫ້ພະສົງທັງໝົດນີ້ນະ ຈຳພັນສານຳກັນເດ້. ຖ້າຜູ້ໃດເຫັນວ່າຂ້ານ້ອຍເຮັດອີ່ຫຍັງບໍ່ດີ ເຕືອນຂ້ານ້ອຍແດ່ ຂ້ານ້ອຍຈະແກ້ໄຂປັບປຸງປ່ຽນແປງໃໝ່. ວ່າໃນທຸກອົງເດ້ ໃນທຸກອົງ ວ່າຈັ່ງຊີ້. ເມື່ອເວົ້າແລ້ວກໍຄຸຍກັນໄປ ຍັງບໍ່ທັນຈົບ ມື້ນີ້ນະ ເຄຍຍັງບໍ່ທັນຈົບ ກໍເວົ້າໄປ ຜູ້ໃດມີບັນຫາຫຍັງກໍເວົ້າອອກມາ ບໍ່ໃຫ້ມັນຄ້າງ ມັນຄ້າງ ມັນຈະລະເບີດແມ່ນບໍ່ລະ? ເຮົາອັດໄວ້ໃນ ອັດໄວ້ ອັດໄວ້ ມັນຈະລະເບີດອອກມາເດ້. ອັນນີ້ວິທີຂອງພະພຸດທະເຈົ້າ ໃຫ້ເປີດອົກເປີດໃຈເວົ້າກັນ ແບບປະຊາທິປະໄຕນະ ປະຊາທິປະໄຕເວົ້າກັນເລີຍ ຕັ້ງແຕ່ຫົວໜ້າຮອດລູກນ້ອງ ຄືກັນໝົດ ສາມາດເວົ້າໄດ້ ບໍ່ແມ່ນເອົາຕີນຊ້າງຢຽບປາກນົກເດ້. ໃຫ້ສະເໝີກັນນະ ມີສຽງສະເໝີກັນ. ຖ້າຄູບາອາຈານເຮັດບໍ່ດີ ກໍລູກນ້ອງກໍວ່າໄດ້ເນາະ ຈັ່ງຊີ້ນະ. ບັດນີ້ເມື່ອເວົ້າເສັດແລ້ວກໍສະຫວ່າງ ສະຫວ່າງອົກໂລ່ງໃຈ ຈະໄປໃສມາໃສກໍບໍ່ມີບັນຫາ ຂໍຂະມາລາໂທດກັນແລ້ວກໍໄປ ບັດນີ້ນະ. ແລ້ວກໍບໍ່ແມ່ນເວົ້າແຕ່ມື້ດຽວເລີຍເດ້ ຕະຫຼອດປີເດ້. ສະນັ້ນພະເຈົ້າພະສົງເພິ່ນຢູ່ນຳກັນ ຈະບໍ່ຄ່ອຍຜິດ.